ແຫຼະ ຂ້ອຍກໍຈັບເອົາເບິດສອງ. ຫຼັງຈາກນັ້ນບໍ່ມີມືລອຍບາດນີ້ ບໍ່ມີມືລອຍ ຕູ້ຊິດເຮັດແນວໃດ? ຕູ້ຊິດເຮັດ ເອົາຕີນລອຍບາດນີ້ ດີດແບບນີ້ ນີ້. ເອົ້າ ຊຸເຈົ້າບໍ່ໄດ້ຟັງບໍ່ ຂ້ອຍເລົ່າກີ້ນີ້? ປາ ຂ້ອຍໂດດລົງໄປເອົາ ອັນນີ້ມັນຫ້ວຍໄດ໋ ອັນນີ້ນະ. ຂ້ອຍຈອດລົດໄວ້ຢູ່ໃນຄົວຫັ້ນ ຂ້ອຍເຫັນມັນຈູບກັນຢູ່ ປາສາມໂຕນີ້ນະ. ເວົ້າໄດ້ບໍ່ໄດ້ເຊື່ອ ເຫັນບໍ່ຫະ? ບໍ່ໄດ້ເຊື່ອ ອັນນີ້ກໍຫົວຂວັນຊ້ຳ ສາມໂຕ. ນີ້ ຫິ້ວເບິ່ງດູ ຄິດວ່າປະມານຈັກໂລ? 4 ໂລ ເກືອບ 5 ໂລເລີຍ. 5 ໂລກັບ 4 ຂີດ. ຫິ້ວໄວ້ຕິ ບໍ່ໃຫ້ພົງໄດ໋ ຫິ້ວໄວ້ກ່ອນ ຫິ້ວໄວ້ກ່ອນ ຫິ້ວໄວ້ກ່ອນ. ນິ້ວດຽວນີ້. ແຕ່ວ່າວິຊາທີ່ຂ້ອຍຮຽນມາຈັບປານີ້ແມ່ນເປັນຜູ້ໃຫຍ່ຈາກຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ເປັນຜູ້ໃຫຍ່ຈາກຕ່າງປະເທດ ເພິ່ນບໍ່ປະສົງອອກຊື່ອອກນາມ ເພິ່ນສອນວິຊາໃຫ້ຂ້ອຍໄປຈັບປາໃນມື້ນີ້ມາ 5 ໂລປາຍ. ຈັບຢູ່ຫ້ວຍທາງເຮົານີ້ບໍ່? ຈັບຢູ່ຫ້ວຍທາງເຂົ້ານີ້ແຫຼະຄຳຫຼ້າ. ເວົ້າແລ້ວບໍ່ໄດ້ຢາກເຊື່ອ ຄັນວ່າ. ຮະ? ໃຫຍ່ບໍ່? ມື້ໃໝ່ໃກ້ຊິຮອດແລ້ວໂທ. ເຈົ້າຢາກໄປຈັບນຳຂ້ອຍບໍ່? ໄປຈັບນຳນະ. ໄປຈັບນຳ. ໃຫ້ຄຳຫຼ້າຂອບໃຈດູ ຂອບໃຈ ຂອບໃຈ. ຂອບໃຈເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນເຈົ້າໄດ້ເງິນແສນ ແບມືມາໄດ້ຄຳນີ້ແກ້ວເດີ ທານມື້ເຊົ້າໄຫຼເຂົ້າມື້ແລງເດີ ອາຍຸໝັ້ນຂວັນຍືນເດີແມ່ເດີ ສາທຸ ຢູ່ດີມີແຮງ ຂອບໃຈເດີອ້າຍເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ຂອບ ພີ່ນ້ອງ ກາບທັກທາຍສະບາຍດີທຸກຄົນ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ເບິດສູ່ຄູ່ສູ່ຄົນເດີທຸກຄົນ ຜູ້ທີ່ຄອຍຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້ຕຸສິດເນາະ. ຫຼັງຈາກທີ່ວ່າມາຮອດມາເຖິງການສ້າງເຮືອນສ້າງຊານຂອງຄຳຫຼ້າ ຊ່າງເພິ່ນກະກຳລັງສ້າງໄດ໋ທຸກຄົນ ອຶກກະທຶກຢູ່ນີ້ເນາະ. ໂອ້ ທ້າວຄຳຫຼ້າກັບທ້າວແມັກກະໄດ້ ໂອ້ໂຫ ຊິແລ້ວແລ້ວເດ້ທຸກຄົນເອີຍ ກໍ່ຂຶ້ນສອງກ້ອນ ສູງເຕິງເຢິງ ແມ່ນຄວາມຜູ້ໃຫຍ່ເພິ່ນເວົ້າເນາະ. ງາມອີ່ຫຼີບາດນີ້ ງາມອີ່ຫຼີທຸກຄົນບາດນີ້ເນາະ. ໂດຍ ກະຄັກອີ່ຫຼີບາດນີ້ ມີແຕ່ເທຄານບາດນີ້ເນາະ ຖ້າແຕ່ເທຄານກໍ່ຮຽບຮ້ອຍແລ້ວເດ້ເນາະ. ໂອເຄພີ່ນ້ອງ ດຽວຊິເອີ້ນຄຳຫຼ້າມາກ່ອນ ຄຳຫຼ້າ. ໄດ້ດີໃຈບໍ່? ຊິແລ້ວແລ້ວເນາະ. ໂດຍ. ກໍ່ເທຄານຊິແລ້ວແລ້ວ ດີໃຈ. ໂດຍ. ຊິເອົາຫຍັງ? ສະບາຍດີ. ຊິເອົາຫຍັງສູ່ເພິ່ນກິນມື້ນີ້? ເອົ້າ ບໍ່ແທ້ ບໍ່ໄປ ບໍ່ໄປໃສ. ເອົ້າ ເຮັດແນວໃດສະບາຍ? ຈັກແລ້ວ. ຊິເອົາຫຍັງສູ່ເພິ່ນກິນ? ແຈ່ວ ເຮັດແນວໃດ? ຕຳແຈ່ວສູ່ ແຈ່ວບໍ່? ໂດຍ. ພີ່ນ້ອງ ຈັ່ງໃດບາດນີ້ ແນວຢູ່ແນວກິນກໍບໍ່ມີ. ຫາກແຕ່ວ່າຂ້ອຍກາຍມາກີ້ນີ້ແຖວຄົວແຫຼະ ຂ້ອຍເຫັນປາພີ່ນ້ອງສາມໂຕ ພູຢູ່ອັນ ມັນບ້ອນໆຢູ່ລົດ ຂ້ອຍກໍຕັດສິນໃຈແກ້ເຄື່ອງອອກ ໃຫ້ບ່າວວຽງຢູ່ລົດຖ້າ ແລັດລົງໄປບ່ອນຫ້ວຍນ້ຳຫຼາຍເດ້. ໂດຍ. ອ້າຍກໍແລັດລົງໄປ ຈັບເອົາໂຕໜຶ່ງ ດີ້ນໆໆໆ ມັນສູ້ກັບອ້າຍ ອ້າຍຊິດຂຶ້ນ ຊິດຂຶ້ນກະບະລົດບາດນີ້ພີ່ນ້ອງ ຕຸສິດກໍຊິດປາຂຶ້ນກະບະລົດ. ດັກຫົວຫຍັງອັນນີ້ ເລົ່າເບິ່ງແນ່ ຄວາມທຸກຍາກທີ່ວ່າເຮົາໄປເອົາປາເອົາຫຍັງມາ ຄຳຫຼ້າມາເຍາະເຍີ້ຍຫົວຂ້ອຍພີ່ນ້ອງເນາະ. ຫຼັງຈາກນັ້ນ ໂຕແລກອ້າຍອັນໂດດລົງໄປເອົາຢູ່ຫ້ວຍ ດຶກຂຶ້ນມາກະບະລົດ ໂຕທີສອງບາດນີ້ ໂຕທີສອງກັບໂຕທີສາມ ມັນກຳລັງຈູບກັນ ປາສອງໂຕນະ ກຳລັງຈູບກັນຢູ່ໃນຫ້ວຍ. ຂ້ອຍໃຫ້ບ່າວວຽງເຝົ້າລົດຖ້າ ຂ້ອຍກໍແກ້ເຄື່ອງແກ້ຫຍັງອີກ ຂ້ອຍແລັດລົງໄປພີ່ນ້ອງ ໂດດຈັບເອົາພ້ອມກັນ ຕອນມັນຈູບກັນນະ ຊິໄດ້ຢູ່ຫວ່າງໂຕລະໂລນີ້ແຫຼະ ຂ້ອຍກໍຈັບເອົາເບິດສອງ. ຫຼັງຈາກນັ້ນບໍ່ມີມືລອຍບາດນີ້ ບໍ່ມີມືລອຍ ຕູ້ຊິດເຮັດແນວໃດ? ຕູ້ຊິດເຮັດ ເອົາຕີນລອຍບາດນີ້ ດີດແບບນີ້ ຫົວຫຍັງນະ ແມ່ນຫຍັງນະ ຫົວຫຍັງຊິແລ້ວ ເວົ້າ ເລົ່າສູ່ຟັງຄວາມທຸກຄວາມຍາກ ບາດຫົວບາດນີ້ ຍັງບໍ່ໄດ້ຈົບໃດ ຈາມຊື່ໆ ຮະ ຈາມ. ຫຼັງຈາກນັ້ນອ້າຍກໍຈັບສອງອັນ ບໍ່ມີມືລອຍບາດນີ້ ເຮັດແນວໃດບາດນີ້ ອ້າຍກໍໜີບປາສອງໂຕໃສ່ຂີ້ແຮ່ ອ້າຍກໍລອຍໃນນີ້ບາດນີ້ ລອຍຂຶ້ນ ຈຶ່ງຈັ່ງໄດ້ປາສາມໂຕ ສາມໂຕ. ອ້າວ ນີ້ ຕົວະໄປຊັງພີ່ນ້ອງນີ້ນະ ບໍ່ໄດ້ຕົວະໃດ ນີ້ ເອົ້າ ຊຸເຈົ້າບໍ່ໄດ້ຟັງບໍ່ ຂ້ອຍເລົ່າກີ້ນີ້ ປາ ຂ້ອຍໂດດລົງໄປເອົາໃນມັນຫ້ວຍໄດ໋ ອັນນີ້ນະ ຂ້ອຍຈອດລົດໄວ້ຢູ່ໃນຄົວຫັ້ນ ຂ້ອຍເຫັນມັນຈູບກັນຢູ່ ປາສາມໂຕນີ້ນະ ເວົ້າໄດ້ບໍ່ໄດ້ເຊື່ອ ເຫັນບໍ່ຫາ ບໍ່ໄດ້ເຊື່ອ ອັນນີ້ກໍຫົວຂວັນຊ້ຳ ສາມໂຕ ນີ້ ຫິ້ວເບິ່ງດູ ຄິດວ່າປະມານຈັກໂລ? 4 ໂລ ເກືອບ 5 ໂລເລີຍ 5 ໂລກັບ 4 ຂີດ ຫິ້ວໄວ້ຕິ ບໍ່ໃຫ້ພົງໃດ ຫິ້ວໄວ້ກ່ອນ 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 ເຮັດນິ້ວດຽວນີ້ ແຕ່ວ່າວິຊາທີ່ຂ້ອຍຮຽນມາຈັບປານີ້ແມ່ນເປັນຜູ້ໃຫຍ່ຈາກຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເປັນຜູ້ໃຫຍ່ຈາກຕ່າງປະເທດ ເພິ່ນບໍ່ປະສົງອອກຊື່ອອກນາມ ເພິ່ນສອນວິຊາໃຫ້ຂ້ອຍໄປຈັບປາໃນມື້ນີ້ມາ 5 ໂລປາຍ ຈັບຢູ່ຫ້ວຍທາງເຮົານີ້ບໍ່? ຈັບຢູ່ຫ້ວຍທາງເຂົ້ານີ້ແຫຼະຄຳຫຼ້າ ເວົ້າແລ້ວບໍ່ໄດ້ຢາກເຊື່ອ ຄັນວ່າ ຮະ ໃຫຍ່ບໍ່? ມື້ໃໝ່ໃກ້ຊິຮອດແລ້ວໂທ ເຈົ້າຢາກໄປຈັບນຳຂ້ອຍບໍ່? ໄປຈັບນຳນະ ໄປຈັບນຳ ໃຫ້ຄຳຫຼ້າຂອບໃຈດູ ຂອບໃຈ ຂອບໃຈ ຂອບໃຈເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນເຈົ້າໄດ້ເງິນແສນ ແບມືມາໄດ້ຄຳນີ້ແກ້ວເດີ ທານມື້ເຊົ້າໄຫຼເຂົ້າມາແລງເດີ ອາຍຸໝັ້ນຂວັນຍືນເດີແມ່ເດີ ສາທຸ ຢູ່ດີມີແຮງ ຂອບໃຈແມ່ອ້າຍເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ຂອບໃຈທີ່ອ້າຍແບບສ່ຽງຊີວິດ ແລ່ນລົງໄປເອົາປາ ໂດຍ ມີໄຄແດ່ຊະເນາະ ໂອ້ຍເນາະ ແຕ່ວ່າໜັກເດີພີ່ນ້ອງ ມີຄົບເບິດນີ້ ໝາກເລັ່ນ ແລ້ວກະຜັກບົວເນາະ ເຮັດປາ ມັນຈັ່ງຊິ ມັນຊິເຫິງແດ່ ດຽວຊິໃຫ້ຄຳຫຼ້າໄປອັນນັ້ນ ໄປເຮັດແນວກິນເນາະ ໂດຍ ໂອເຄເນາະ ແປັບໜຶ່ງພີ່ນ້ອງ ແປັບໜຶ່ງເດີ ທຸກຄົນ ຕັດພາບມາບັດນີ້ ຕັດພາບມາບັດນີ້ ປາໂທ້ ສະບາຍດີເດີ ເບິດສູ່ຄູ່ສູ່ຄົນເດີ ນີ້ພໍ່ບ່າວສົງ ລຸງແກ້ວຢູ່ພຸ້ນ ນ້ອງແມັກຢູ່ພີ້ ນ້ອງຖ້ວຍ ລຸງແກ້ວ ໂອ້ ມື້ນີ້ຊິເອົາໃຫ້ແລ້ວເລີຍບໍ່ນີ້ລຸງ? ງົມປາບໍ່ມື້ຄືນ? ຮະ? ມື້ເຊົ້ານີ້ເຈົ້າງົມປາບໍ່? ມາເມື່ອກີ້ນີ້ແຫຼະ ງົມໃຫ້ກີ້ນີ້ ສະເພາະຈະມາສວຍເນາະ ແມ່ນ ລົງໄປງົມສາມໂຕພຸ້ນ 5 ໂລ 5 ໂລ 5 ໂລ 4 ພຸ້ນໃດລຸງ ຢາກກິນແບບໃດບອກເຊຟເພິ່ນໂລດເດີ ຊື້ຊີ້ນມາບໍ່ຈັກ ຊື້ຊີ້ນບໍ່? ເບົາລິກັບເບົາບອດ ເບິ່ງ ໄປອັບເດດທາງພຸ້ນກ່ອນເດີລຸງເດີ ປາ ກຳລັງຊິເທຄານເລີຍບໍ່ອັນນີ້? ໂອ້ ເຫັນບໍ່ ຄັນມາຄົບກັນໄວຂະໜາດ ຈວດໆເລີຍພີ່ນ້ອງເອີຍເນາະ ໃສ ກີ້ນີ້ຄຳຫຼ້າໄປໃສແລະ ກັບອັນນະ ຄຳຫຼ້າກັບອັນລຸງເສີດໄປທາງໃດແລະ? ຄືເວົ້າເລື່ອງປາ ເລື່ອງປາບໍ່ ຢູ່ໃສເດ້? ໂອ້ ເມຍອ້າຍກຶ້ນນີ້ກະ ໂອ້ຍ ສະບາຍດີ ເອົາ ສາມໂຕ ພໍຢູ່ບໍ່? ຖາມລາວກ່ອນເດີ ສະບາຍດີລຸງເສີດ ພໍກັນຢູ່ບໍ່ຊ່ຳນີ້? ພໍເນາະ ແບ່ງໄປທາງນັ້ນນຳແດ່ເດີ ທາງເມຍອ້າຍກຶ້ນ ຄອບຄົວລາວນຳກັນແດ່ ຄັນວ່າບໍ່ພໍ ເຮົາຊິຂີ່ລົດອອກໄປງົມໃຫ້ອີກນີ້ ເອົາບ່ວງມາກໍໄດ້ຫຳ ໄປ ເອົາບ່ວງໄປຫຳ ໄປແມັກ ໄປເອົາບ່ວງ ແລ່ນ ຍ່າງ ໂອ້ ເອົາມືເລີຍບໍ່ນະ? ອໍ ເອົາບ່ວງເອົານະລຸງ ບ່ວງເອົານະ ໃຊ້ຄຳຫຼ້າເດ້ຊະ ຮະ? 5 ໂລປາຍເດ້ພີ່ນ້ອງເອີຍ ນີ້. ກົມນັ້ນພາຍນີ້ບໍ່ຈັກ. ນີ້ແຫຼະ ນີ້ແຫຼະ ທາງເຂົ້າມານີ້. ເວົ້າສູ່ຄຳຫຼ້າຟັງ ຄຳຫຼ້າພັດຫົວ. ເອີ ມື້ໜ້າບໍ່ງົມມາໃຫ້ດອກ ບໍ່ຄວນກັນຊ້ຳ. ຖຽງມາເຮັດຢູ່ນີ້ເດີ ເຮົາໃກ້ຖຽງມັນຄາບ່ອນຢູ່. ນີ້ພີ່ນ້ອງ ສະບາຍດີເດີ ອ້າຍກຶ້ນເດີ. ຫ້ວຍ ຂອງແທ້ເນາະເຮົາ. ເອົາເລັວໆໆ ປ້າ ຍັງດີ້ນບຶ້ມຢູ່ນະ. ນີ້ແຫຼະທຸກຄົນເອີຍເນາະ ພໍ່ບຸນທຳ ທຸກຄົນ ພໍ່ບຸນທຳ ບໍ່ແມ່ນວ່າພໍ່ລ້ຽງໃດ໋ທຸກຄົນເນາະ ຕຸສິດເວົ້າຜິດ. ພໍ່ລ້ຽງນີ້ຄືຄວາມໝາຍວ່າ ແມ່ລະໄປມີຜົວໃໝ່ ອັນນັ້ນຈັ່ງເອີ້ນວ່າພໍ່ລ້ຽງ. ພໍ່ບຸນທຳກໍຄືວ່າ ໃນນາມທີ່ວ່າເຮົາເອີ້ນເພິ່ນພໍ່ຮັກແພງ ແບບພໍ່ແບບລູກ ເລີຍນັບຖືກັນ ແລະ ກັບຄຳຫຼ້ານີ້ແຫຼະ ພີ່ນ້ອງເອີຍເນາະ. ໄດ້ເພິ່ນ ໄດ້ລາວນີ້ແຫຼະ ແຕ່ງຢູ່ແຕ່ງກິນຊ່ອຍກັນກັບຄອບຄົວຂອງອ້າຍກຶດ. ຂ້ອຍເອີ້ນລາວອ້າຍກຶດ ພີ່ນ້ອງເອີຍເນາະ. ມີຫຍັງກໍຊ່ອຍກັນ. ມື້ວານນີ້ຄຳຫຼ້າກໍເຮັດລົດລາວຫັກ ຖືວ່າມັນ ຈັກວ່າມັນຫຼາຍປີແດ່ແລ້ວ ບໍ່ຈັກບໍ່ ຄານນັ້ນກະ. ເອີ ມັນກໍມັນຕົກສະຫຼຸບແດ່ ໄມ້ແຄນ ໄມ້ປາກກາ ມັນຢາກໂດກຢາກຫຍັງແດ່ເນາະ. ເດ້ພີ່ນ້ອງ ອ້າຍກຶ້ນລາວກໍມາຊ່ອຍກັນ ຊ່ອຍກັນ. ຄຳຫຼ້າເປັນໂທດ ຄຳຫຼ້າເຈົ້າ. ດຽວເຮົາຊິບໍ່ໄດ້ຖ່າຍໃກ້ປານໃດເດີພີ່ນ້ອງ ເຮົາຊິຖ່າຍສີໄກໆແດ່ ຖ່າຍໃກ້ເພາະວ່າຢ້ານລະ. ເອົາໜັງອອກເລີຍ ຮະ ເອົາໜັງອອກເລີຍ ເອົາອອກເລີຍ ອອກແລ້ວ ມັນຈຶ່ງບໍ່ອັນນັ້ນ ຈັ່ງບໍ່ເປັນຫຍັງ. ເອົາໜັງອອກເລີຍເປັນຫຍັງ? ເອົາໜັງອອກເປັນແບບແຮງຊອຍສະບາຍ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ຄຳຫຼ້າກໍພໍໄດ້ຈຸເພິ່ນ ພໍຍັງວ່າໄດ້ຢູ່ເປັນຄູ່ເປັນຄົນມາຮອດຄູ່ມື້ນີ້ໄດ໋ເນາະ. ຄັນວ່າມີແຕ່ທໍ່ຄຳຫຼ້າຜູ້ດຽວນີ້ ຂ້ອຍບອກເລີຍວ່າຍາກ. ຕໍ່ໃຫ້ວ່າເຮົາຊື້ມາ ກໍຊິຖ້າແຕ່ຄຳຫຼ້າເຮັດເຫິງເຕີບເພື່ອຊິໄດ້ກິນ ເຫິງເຕີບພີ່ນ້ອງເອີຍ. ທາງເຮົາ ທາງຄືຢູທູບນີ້ກະຊິຍາກຄືກັນເດ້ ຊິມາໄດ້ມາງົມເຮັດເອງອີກ ບັດຊື້ມາກໍໄດ້. ວ່າຂອບໃຈທາງລຸງເສີດພີ່ນ້ອງເນາະ ແລ້ວກໍຂອບໃຈທາງອ້າຍກຶ້ນເພິ່ນ. ມີໂອກາດກໍດຽວຊິອັນນັ້ນ ອັບເດດຄອບຄົວເພິ່ນໃຫ້ພີ່ນ້ອງເບິ່ງຄືກັນ ເພາະວ່າມີເອັຟຊີຄອມເມັນມາວ່າ ມື້ທີ່ວ່າເຮັດຕູບ ເຮັດກະຕ໊ອບຕໍ່ອອກໃຫ້ຄຳຫຼ້າ ເພິ່ນວ່າ ອັບເດດຄອບຄົວອ້າຍກຶ້ນແດ່ວ່າຊັ້ນ ອັບເດດແດ່ເນາະ ລາວມີລູກຈັກຄົນ ຊີວິດການເປັນຢູ່ລາວເປັນຈັ່ງໃດແດ່ວ່າຊັ້ນເນາະ ພີ່ນ້ອງເນາະ. ລາວກະຢູ່ໃນຊ່ວງເວລາທີ່ລ້ຽງລູກນ້ອຍ ລູກນ້ອຍຄືກັນພີ່ນ້ອງ. ອັນນີ້ຊິລື່ນລູກຕຸສິດເນາະ 3 ປີບໍ່ ຜູ້ຍິງນີ້? ເວົ້າກໍເປັນແລ້ວ ແລ່ນກໍເປັນ ຈັກຄວາມແລ້ວ ກໍຊິກວ່າໝູ່ນີ້ຂ້ອຍຢູ່ດອກພີ່ນ້ອງເອີຍ ກວ່າໝູ່ນີ້ ໝູ່ນີ້ນີ້ຍັງເຊຢູ່ ຍ່າງນະ. ອັນນີ້ ອັນນີ້ແຂງແຮງແລ້ວແຫຼະ. ກະຊິໃນຊ່ວງເວລາທີ່ບໍ່ຈັກລ້ຽງລູກ ບໍ່ຈັກເຮັດວຽກໜ້ອຍຂຶ້ນເນາະ. ເຮັດຜູ້ດຽວໄດ້ນາ. ທຳງານໝໍນັ້ນກໍບໍ່ໄດ້ເງິນໄດ້ຄຳ ຫາກໍມາ. ເມຍນີ້ກໍໃຫ້ເອົາລູກ ເມຍຢູ່ຖຽງເອົາລູກ ຊ່ອຍໄດ້ບາງຄາວ ຫາກໍປີນີ້ເຂົາຊ່ອຍໄດ້. ຍາກເນາະ ລູກນ້ອຍເນາະ ອີ່ຫຼີອີ່ຫຼໍໄດ້ເນາະ. ສົນແຮງອີ່ຫຼີເດ້ ລ້ຽງລູກ. ວ່ານັ້ນບໍ່ແລ້ວເນາະ. ປານນັ້ນອ້າຍກຶ້ນນີ້ ພ້ອມຜົວພ້ອມເມຍໄດ້ນີ້ເນາະ. ເຂົາບໍ່ໄດ້ກິນບໍ່ແລ້ວເນາະ. ພ້ອມຜົວພ້ອມເມຍໄດ້ພີ່ນ້ອງເອີຍ. ບັດຄຳຫຼ້າເດ້ ບໍ່ຈັກຊິຢາກເຮັດວຽກຮັບຈ້າງເນາະ ຕະກີ້ເນາະ. ບໍ່ຈັກໝໍແມັກອີກ ຕອນນ້ອຍກວ່ານີ້ແຮງບໍ່ແມ່ນເວົ້າ ແຮງສໍ້ນີ້ເນາະ. ເຮົາຍັງຍອມຮັບວ່າລາວໃຈແຂງ ບາດແຮງ ຄັນເຮົາ ບໍ່ເປັນແນວນີ້ເນາະ ບໍ່ເປັນລູກໃຫ້ເຮົາໃຫ້ ເວົ້າຄືເຮົາຜູ້ໃຈອ່ອນ. ຄິດໃສ່ສະພາບລູກເມຍເນາະ ແຕ່ເຮົາປະຮ້າງກັນ ກັນແນວໜຶ່ງເດ້. ນີ້ລູກເມຍລົ້ມຫາຍຕາຍໄປ ລູກຍາມ ຖາມແມ່ເດ້ ເຮົາຢາກອັນນັ້ນ ເຮົາຢາກອັນນີ້ ໂອ້ຍ ເຮົາ ຈັກຊິແບບໃດຕິ ເຮົາຍັງຄິດວ່າມັນໃຈແຂງ ຫຼືວ່າຍັງແຂງບໍ່ນີ້ເນາະ ແຂງ ຫຼືວ່າຍັງທຸ່ນທ່ຽງຢູ່ເນາະ ຖືວ່າທ່ຽງເຕີບ ແມ່ນຄວາມເຈົ້າ ເຮົາກໍຈັກຊິເຮັດແນວໃດ ຄັນເປັນເຮົາກໍໄດ້ ເຮົາໃຈອ່ອນ ເຮົາ ຈັກຊິແນວໃດພີ່ນ້ອງ ລູກໄຫ້ ຈະໄຫ້ນຳລູກເນາະ ໄຫ້ ເຮົາຕັ້ງໄຫ້ ບັກກຳລາມັນກໍຍັງໄຫ້ ບາດມັນໄຫ້ ບໍ່ໄດ໋ ຍັງວ່າບາງຄອບຄົວຍັງວ່າຍັງເຫຼືອພໍ່ເຫຼືອແມ່ເຫຼືອອ້າຍເອື້ອຍນ້ອງໃຫ້ ແມ່ນ ໃຫ້ເພິ່ງໃຫ້ຜາກໄດ້ເນາະ ເອີ ຢ່າພາເອົາອອກແມ້ຂີ້ ເອົາອອກກ່ອນໄດ໋ ເຮົາຊິດຶງໜັງ ເຮົາບໍ່ເອົາອອກ ມັນຍາກ ນີ້ໃສ່ຄຸຜ້ານີ້ ຂະໜາດ ດຶງໜັງມັນຍາກ ຂະໜາດໄອ້ປຶ້ນກໍຍັງວ່າ ໃສ່ຕາ ຖືວ່າຄຳຫຼ້ານີ້ຍັງ ໃຈແຂງ ໃຈແຂງ ແລ້ວກໍທຸ່ນທ່ຽງ ແລ້ວກໍມີຄົນຊິຜູກແຂນເອົາ ກໍບໍ່ແມ່ນວ່າເຂົາຊື້ແບບໄປທົ່ວທີບດອກ ຄົນຮູ້ຈັກອີກໄດ໋ພີ່ນ້ອງ ເຂົາ ຍ້ອນເຂົາອີ່ຕົນນັ້ນແຫຼະ ເພິ່ນຈັ່ງຢາກອັນນັ້ນໄວ້ເນາະ ຢາກເອົາອອກເນາະ ແມ່ນ ຢາກໃຫ້ຄຳຫຼ້ານະ ໄປສະບາຍ ຕັ້ງຫຼັກໄປສະບາຍ ຫາເງິນຫາຄຳ ຄືບໍ່ໃຫ້ເພິ່ນໂລດຄຳຫຼ້າ ບໍ່ໃຫ້ ຄຳຫຼ້າບໍ່ໃຫ້ ເພິ່ນມາຂໍອີກ ຄູ່ມື້ນີ້ໃຫ້ບໍ່? ໄກ ໄກ ເອີ ພີ່ນ້ອງເອີຍເນາະ ເພິ່ນກໍມີອົບອຸ່ນເດ້ ເພິ່ນກໍເລີ່ມມີຄອບຄົວທີ່ອົບອຸ່ນແບບໃດພີ່ນ້ອງ ອ້າຍກຶ້ນກັບເອື້ອຍນີ້ກໍສ່ຳວ່າອ້າຍໄດ໋ນີ້ ສ່ຳວ່າອ້າຍວ່າເອື້ອຍໄດ໋ ຢູ່ໃກ້ ກໍເລີ່ມຝາກໄດ້ແລ້ວບໍ່ບາດນີ້? ຝາກລູກນຳໄດ້ແລ້ວບໍ່? ຍາມໄປການໄປໂຮກໍປະໄດ້ ໂອ້ ມັນຕິດໝູ່ແຮງນັ້ນແຫຼະ ໄປທີ່ໄປຫັ້ນໄປນີ້ກໍ ເລີ່ມຝາກໄດ້ແລ້ວ ມັນນະ ຂາມັນໄຫ້ແລ້ວ ເບິ່ງເອົາ ແຕ່ກະຝາກໄດ້ກໍບໍ່ເຫິງເນາະ ແຕ່ເຮົາພໍໄດ້ເບິ່ງຊ່ອຍຫັ້ນນະ ໄດ້ພໍໃຫ້ຄຳຫຼ້າໄດ້ມີເວລາໄປຫາກິນ ໄດ້ມີເວລາໄປຫັ້ນມານີ້ຫັ້ນແຫຼະພີ່ນ້ອງເອີຍ ໃຊ້ເບັດໃຊ້ກ້າງກໍຢູ່ນຳຊຸນີ້ ໝູ່ເວົ້າພໍ່ມຶງຕາຍແລ້ວ ຕາຍໃນໃສ ເຮົາຢາກເຫັນ ຕາຍ ກັນໝູ່ຕົວະນະບໍ່? ໃຈກັບໝູ່ຕົວະ ເອີ ເຈົ້າຄຳໄພເພິ່ນໄລ່ພໍ່ໜີ ເວົ້າພໍ່ຕາຍ ແຄ່ກິນຍັງໄມ່ຕາຍ ຕາຍໃນໃສ ພາໄປເບິ່ງໄປ ວ່າຢາກຮ້າຍພໍ່ ແມ່ນໆ ພີ່ນ້ອງເອີຍ ຄືວ່າເກັ່ງອີ່ຫຼີເດ້ ເກັ່ງ ບໍ່ໄດ້ວ່າຍ້ອງເອົາ ຄັນ ເຮົາກໍຍອມຮັບວ່າເກັ່ງ ຄັນຂ້ອຍນີ້ແບບອ້າຍກຶ້ນວ່າ ຂ້ອຍບໍ່ຈັກຊິຈັກຄວາມເຮັດເລີຍ ບໍ່ມີທີ່ເພິ່ງອີກ ວ່າຈັກ ບາດລູກໄຫ້ກໍຊິໄດ້ໄຫ້ນຳລູກຢູ່ບໍ່ຈັກ ຈັກຊິເຮັດແບບໃດຕິ ບາດຍາມຊິນອນອີກ ບໍ່ມີຮອດບ່ອນຊິນອນຫຍັງວະ ປະມານນີ້ ຖ້າຊ່ວຍຊິ ພີ່ນ້ອງເອີຍເນາະ ຍັງວ່າດີແລ້ວ ຄຳຫຼ້າໄດ້ມາຢູ່ບ່ອນດີ ດີແບບໃດພີ່ນ້ອງ ສ່ຳອ້າຍສ່ຳນ້ອງລາວ ເອີ ມາຢູ່ໃກ້ ອ້າຍກຶ້ນ ພໍ່ເສີດ ຄືມາຢູ່ແຕ່ກີ້ຢູ່ໃກ້ພໍ່ເສີດ ພໍ່ເສີດກໍເບິ່ງ ບັດນີ້ມາເປັນຫຼັກເປັນຖານ ມີເປັນຂອງຕົວເອງ ກະມີອ້າຍເອື້ອຍຢູ່ໃກ້ ມີຫຍັງກໍແບ່ງປັນກັນພີ່ນ້ອງ ອາໄສຜູ້ໃກ້ແຫຼະ ໄປຢູ່ໃສກໍອາໄສຫັ້ນ ເປັນໝູ່ເປັນຄູ່ ມັນ ຫຍັງກໍແບ່ງກັນ ຕ້ອງຮັກແພງກັນໂລດເນາະລຸງເນາະ ຕ້ອງຮັກແພງກັນແຫຼະ ເຮົາຢູ່ໃສ ເພິ່ນຜູ້ຊ່ອຍນັ້ນກໍຍັງຄົນລະຍາດກໍບໍ່ແມ່ນ ພີ່ນ້ອງກໍບໍ່ແມ່ນ ເພິ່ນກໍຍັງໃຈບຸນເນາະ ແມ່ນໆໆ ຄົນລະພາກນ້ຳຮິມຕາອີກ ແຕ່ເຮົາຜູ້ໃກ້ກັນນີ້ກໍເຫື່ອແຮງ ຊ່ຳເຫື່ອຊ່ຳແຮງແຫຼະ ໂດຍ ອອກຊ່ອຍກັນໄດ້ກໍຊ່ອຍ ນັ້ນແຫຼະ ຈັ່ງວ່າມີແຕ່ຄຳຫຼ້ານະ ເຮັດຕາມໜ້າທີ່ທີ່ຜູ້ຫຼັກຜູ້ໃຫຍ່ບອກ ໃຫ້ຕາມພໍ່ເສີດ ຫຼືວ່າອ້າຍກຶ້ນ ລາວກໍຊິບອກເບິ່ງສັງເກດນະ ກໍມີແຕ່ບອກແຕ່ຄວາມດີ ຮັກແພງກັນໄດ໋ພີ່ນ້ອງເນາະ ມີຫຍັງເພິ່ນກໍໃຫ້ຢືມກ່ອນ ຄືລັກຫອກລັກຫົ້ວ ມີຫຍັງໃດກໍໄປເອົາມາພັງ ເອົາອັນລົດໄຖ ເຮັດລົດໄຖເພກໍເປັນໂທດອີກ ຄຳຫຼ້າບາດນີ້ ໄດ້ຄຳຫຼ້າ ຫາກຂ້ອຍເຫັນເຂົາໂພສລົງເຟສຢູ່ໄດ໋ ຫຳໜ່ວຍໜຶ່ງ 6 ລ້ານບາດ ເຂົາວ່າ ເຂົາຮັບຊື້ ຂາຍໄຕເປັນຫຍັງ? ໂອ້ຍ ບໍ່ໄດ້ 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 ເອົາໝາກຫຳຈົ່ງໄວ້ໜ່ວຍໜຶ່ງ ເອົາອອກຂ້າງໜຶ່ງ ມັນມີຜູ້ຊິຊື້ຢູ່ເນາະ ໂຕສຸດ ຈັກເຂົາເຮັດຫຍອກບໍ່ ຫຼືວ່າອະໄລ ເຂົາ ຮະ ອະລີນີ້ແຫຼະ ເວົ້າຄຳຫຼ້າ ໄປຄົນລະໜ່ວຍ ເຮົາໄປເອົາອອກໄປ ຄັນກະໄດ້ອະລີຊິເອົາອອກໄດ້ຈັກໜ່ວຍ ເອົາແລ້ວ ໂອ້ຍ ບໍ່ໄດ້ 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 ຈະໄດ້ເຮັດວຽກບໍ່ໄດ້ ເອີ ເບິດສະພາບໄດ້ເຮັດວຽກບໍ່ໄດ້ແລ້ວ ບໍ່ເອົາໄດ້ ເອີ ປ່ອຍຫຳຖິ້ມຊ້ຳ ເອົາຂາຍເຫື່ອຂາຍແຮງນີ້ຊະ ພີ່ນ້ອງເອີຍເນາະ ຂາຍເຫື່ອຂາຍແຮງ ເຮົາດຸເຮົາໝັ່ນນີ້ກໍພໍແຫຼະ ຮະ ມັນຊິໄປໄວຫັ້ນຕິລຸງ ມັນຊິໄດ້ໄປປະກັນໄວຫັ້ນຕິເນາະ ໄດ້ລຸງ. ໂອ້ ຂາຍໄຕ ແຮງກະຕິກແລ້ວເນາະ. ເອົາບັກຫຳອອກຂ້າງໜຶ່ງຍັງໄຄຢູ່ເນາະ. ແມ່ນ ເອົາຫຳອອກຂ້າງໜຶ່ງເຮັດວຽກໜັກໄດ້ເດ້. ຂາຍໄຕນີ້ປັດຕິ ບໍ່ເຮັດກະຢ່ານະ ໄດ້ 6 ລ້ານ. 6 ລ້ານບາດນະຕິ. ຢ້ານບໍ່ແມ່ນແທ້ນະ. ເອີ ແມ່ນ ຕົວະໃຫ້ໝູ່ເອົາຫຳອອກ ບໍ່ເອົາເງິນໝູ່ແພງເດ້ເນາະ ໝໍຜູ້ນັ້ນ. ເອົາ ພີ່ນ້ອງເອີຍເນາະ ຊື້ກິນໄດ້ລ້ານໜຶ່ງກໍກຸ້ມແລ້ວນະ. ຫຍອກນົວຫົວມ່ວນກັນໄປ. ດຽວພວກຫົວພວກຫຍັງເຮົາກໍຊິຕົ້ມນຳຕິນີ້. ຕົ້ມແລ້ວ ຕົ້ມສົດເນາະ. ນັ່ງໄຫ້ເອີ ຫາໄວ້ແລ້ວບໍ່ມົດແດງ? ຫາມົດແດງ ຊອກໄວ້ເດ້. ເອົາແບບປ່ຽວໆ ຄັກໆ ອີກເນາະພີ່ນ້ອງ. ໃສ່ຕົ້ມສົມມົດແດງຄັກແທ້. ຄັກ ສົມກັບໝາກເຟືອງຕົວໃດດີກວ່າກັນ? ບໍ່ ບໍ່ຫາມົດແດງ ບໍ່ຊ່ຳມົດແດງ ອ້າຍກຶດ. ຕົ້ມປານີ້ ມັນແຊບກວ່າເນາະ. ຕົ້ມ ເອີ ຕົ້ມອື່ນໆ ແບບວ່າບໍ່ຊ່າງກັບຕົ້ມປາ ບໍ່ໃສ່ມົດແດງດອກ. ກັບໝາກເລັ່ນ ເອົາໝາກເລັ່ນມາໃຫ້ນຳເດ້. ເອົາແບບຕົ້ມສົມໝາກເລັ່ນນຳ ເລັ່ນກໍມີ. ເອົາ ໄປ ໄປ ພີ່ນ້ອງເອີຍເນາະ ດຽວຊິພາ ດຽວຈັກໜ້ອຍຊິຖາມເດີ ຄຳຫຼ້າ ອີກຄລິບໜຶ່ງນີ້ ຄືວ່າເຫັນໄປສັ່ງເອົາ ໄປເອົາປູນ ແລ້ວກໍເອົາບລັອກ ເອົາເງິນມາໃຊ້ຈ່າຍເພິ່ນບາດນີ້? ໃຊ້ເງິນປາກ ຫັ້ນແຫຼະ. ອ້າຍກຶ້ນກະຈັກກ້ອນໄປເອົານຳລາວນະ? 300. ຫັ້ນ ເບິ່ງ ດຽວຈັກໜ້ອຍກ່ອນຈັ່ງຊິຖາມ ຄລິບຕໍ່ໄປກ່ອນ. ຄລິບນີ້ມັນຊິຍາວໂພດ ພີ່ນ້ອງເອີຍເນາະ. ໂຕ ທຸກຄົນເອີຍເນາະ ນີ້ ຕັດມາທາງພີ້ ໃກ້ຊິແລ້ວແລ້ວໄດ໋ ມາບາດນີ້. ນີ້ ລຸງແກ້ວກະເປັນຝ່າຍດັດເຫຼັກ. ຈັກວ່າມື້ນີ້ລາວເຮັດແລ້ວບໍ່ຈັກ ລຸງແກ້ວເທຄານມື້ນີ້. ຮະ? ມື້ອື່ນບໍ່ລຸງ? ມື້ອື່ນຖືວ່າບໍ່ຄ່ຳ. ເຊົ້າ ບໍ່ຄ່ຳ ຮັບເງິນຈວດ ຈວດເລີຍລຸງແກ້ວວ່າພີ່ນ້ອງ. ເງິນໃຊ້ແຮງເບິດແຫຼະ ລຸງແກ້ວຈົ່ມຢູ່ວານນີ້. ພາກັນອອກມາແຕ່ເຊົ້າບໍ່? ໄດ້ໂທຫາເຮົາບໍ່? ໄດ້ໂທຫາເຮົາບໍ່ຕິ? ຍັງດີຢູ່ ມີປູນໃກ້ໆບ້ານເນາະລຸງເນາະ. ເພິ່ນມາສົ່ງອີກເນາະ. ເພິ່ນວ່າຕ້ອງການຫຍັງເອົາໄດ້ໝົດ ເອົາໃຫ້ໄດ້ໝົດ. ເພິ່ນມາສົ່ງໃຫ້ເລີຍ. ແມ່ນ. ສະແດງວ່າເຮົາຍັງໄປຕໍ່ໄດ້ເດ້ນີ້ເນາະ. ໄດ້. ພວກໂຄງຫຼັງຄອກຫຼັງຄານີ້ເນາະ. ແມ່ນ. ເພາະວ່າທາງເອື້ອຍຫວຽດກໍເຂົ້າໃຈລາວເນາະ ລາວສູ້ບໍ່ໄຫວ. ສູ້ໄຫວ. ບໍ່ຕິລາວເດ້ເນາະ. ທາງເຂົ້າມາມັນຍາກເນາະລຸງ. ໄມ້ກໍມີຜູ້ມາສົ່ງ. ໄມ້ກໍມີໂຮງເລື່ອຍເຂົາແກ່ລົດໄຟມາສົ່ງເລີຍ. ໄປຕໍ່ບໍ່ຊະ? ໄປຕໍ່ເລີຍ. ເອົາເລີຍ ໄປຕໍ່ເລື່ອງຫຼັງຄານີ້ໄປເລີຍບໍ່? ໄປເລີຍ. ຄັນມີງົບ. ແມ່ນ. ລຸຍ. ລຸຍ. ຝົນບໍ່ຢ້ານບໍ່ຝົນ? ບໍ່ຢ້ານ ແຮງສະບາຍມຸງແຫຼະ ແຮງບໍ່ຢ້ານ. ເອີ ເອົາກັບເດືອນນັ້ນບໍ່? ເອົາແຫຼະພີ່ນ້ອງ ເປັນຂ່າວດີຕິນີ້. ບາດນີ້ກໍຕ້ອງຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເດ້ບາດນີ້ເນາະ. ແມ່ນ. ເອີ ເອົາ ໄດ້ຟັງແບບຊີ້ກໍຊື່ນໃຈພີ່ນ້ອງ ຊື່ນໃຈ. ເອົາ ຂອບໃຈລຸງແກ້ວ. ດິນເຂົ້າໄດ້ບັດ ທີ່ດິນເຂົ້າ ຂຸດເອງ. ນີ້ເດ້ນີ້ ໂພນເດ້ນີ້ ໂພນບໍ່ພໍ ບໍ່ພໍກໍຂຸດໂພນຕົວພຸ້ນມາໃສ່ອີກ. ໂພນເນາະ. ແມ່ນ ມັນບໍ່ໄດ້ອຶດໂພນເດ້ລຸງ. ເອີ ໂພນຕົວນັ້ນກໍມີເດ້ລຸງຫະ ໂພນຫຼັງຫ້ອງນ້ຳນະກໍໂພນຄືກັນ ແມ່ນບໍ່? ເລີຍ. ຫາເດ້ ອ້າຍກຶ້ນກັບອັນຄຳຫຼ້ານີ້ ໃຫ້ອ້າຍກຶ້ນ ໃຫ້ຕິບອ້າຍກຶ້ນ ອ້າຍກຶ້ນກໍລຸຍໄດ້ກັບຄຳຫຼ້າ. ລາວກໍບໍ່ຄາວຽກເດ້ຊ່ວງນີ້ລຸງ ລາວຍັງບໍ່ໄດ້ກ່ຽວເຂົ້າເດ້. ໂອ້ ມັນກໍຕ້ອງເຮັດໝົກລົດໄຖລາວກ່ອນນະ. ຮະ? ບໍ່ໄດ້ເຮັດໝົກລົດໄຖລາວ. ເອົາແຫຼະ ຄຳຫຼ້າແຫຼະເປັນໂທດ ຄຳຫຼ້າ. ໝົກລົດໄຖອ້າຍກຶ້ນ ເຈົ້າຮັບຜິດຊອບ. ຕ້ອງເຮັດໝົກລົດໄຖລາວກ່ອນ. ຮະ? ເອົາແຫຼະ ບ່າວບອດ ບ່າວບອດບໍ່? ບ່າວບອດສັ່ງວ່າຊັ້ນ. ເສັດ ເສັດ ບາດນີ້ ບ່າວບອດສັ່ງຄຳຫຼ້າ. ເອົາແລ້ວ ທັງບ່າວບອດທັງຄຳຫຼ້າບາດ ຄຳຫຼ້າໂຍນກັນໄປໂຍນກັນມາ ສອງອ້າຍນ້ອງເພິ່ນບາດນີ້. ເອົາແລ້ວ ເຫັນບ່າວບອດເປັນເລື່ອຍໄມ້ ຄຳຫຼ້າເປັນຜູ້ໄດ້ອອກເງິນຊື້ເນາະ. ໂດຍ ພີ່ນ້ອງເອີຍເນາະ. ດຽວຈັ່ງລົມກັນຕື່ມອີກເນາະລຸງ ດຽວມັນຊິຍາວ ຄລິບນີ້ເຮົາຊິຈົບໄວ້ກ່ອນ. ດຽວຈັ່ງຊິມາຖາມກັບລຸງແກ້ວຕໍ່ ກ່ຽວກັບການນີ້ແຫຼະ ສ້າງນີ້ແຫຼະ ພີ່ນ້ອງເອີຍເນາະ. ດຽວມາແວະມາເບິ່ງອັນເມຍອ້າຍກຶ້ນໜ້ອຍໜຶ່ງນີ້. ມາເຮັດຊ່ອຍຊ່ຳນ້ອງຕົວເອງອັນນີ້ເນາະ ຊ່ຳຂອງພີ່ນ້ອງເຈົ້າບໍ່ ທ້າວຄຳຫຼ້າ? ເພາະວ່າເຮົາກໍບໍ່ມີນ້ອງ ມີແຕ່ລູກສາວຜູ້ດຽວ. ເອີ ກໍຖືເປັນນ້ອງເລີຍກໍໄດ້. ຈົ້າມາຊ່ອຍລາວເຮັດຫຍັງອັນນີ້? ຊ່ອຍຄົນບ້ານໃກ້ກັນ. ລາວກໍດີໄດ໋ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຕຸສິດຈະຂໍຈົບຄລິບກ່ອນເດີພີ່ນ້ອງ. ກະຕ້ອງຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ FC ທຸກຄົນທຸກທ່ານເດີ ທີ່ຄອຍຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້. ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງມີສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ບຸນຄ້ຳນຳສູ່ເບິດສູ່ຜູ້ສູ່ຄົນ. ໃຈພໍ່ຮັກແມ່ຮັກໝູ່ເພື່ອນເດີ. ບໍ່ຈັກຄວາມຊິຂອບໃຈຈັ່ງໃດ, ຂອບໃຈຢ່າງດຽວ. ສຳບາຍດີ, ສຳບາຍດີພີ່ນ້ອງ, ສະບາຍດີ.